ຜ້າປ່າທັງໝົດທັງມວນ ທີ່ສົມທົບທຶນໃນການສ້າງຖະໜົນຫົນທາງເທຄອນກຣີດ ໄດ້ປັດຈຸປັດໄຈທັງໝົດຄື 150,740,000 ກີບ ກໍຂໍຖວາຍໃຫ້ກັບຄະນະສົງວັດປ່ານາຄູນນ້ອຍ ໃຫ້ເພິ່ນໄດ້ສ້າງໄດ້ສາ ພັດທະນາວັດວາພະພຸດທະສາສະໜາໃຫ້ຈະເລີນຮຸ່ງເຮືອງ. ກໍຂໍອະນຸໂມທະນາບຸນກັບເຈົ້າພາບເຈົ້າສັດທາທຸກຄົນທຸກທ່ານທີ່ໄດ້ຮ່ວມດ້ວຍຊ່ວຍກັນຕາມກຳລັງຊັບກຳລັງສັດທາ ຄົນລະ 10,000 20,000 ຫຼືວ່າເຈົ້າພາບເຈົ້າສັດທາຄົນລະລ້ານ 2 ລ້ານກໍມີເນາະ. ປັດຈຸປັດໄຈທັງໝົດທັງມວນກໍຂໍມອບຖວາຍໃຫ້ກັບຄະນະສົງກັບວັດປ່ານາຄູນນ້ອຍເດີ. ຈັບນຳກັນບັດນີ້. ພະອາຈານຈະນັບເຖິງສາມ. ໜຶ່ງ ອະນຸໂມທາມິ. 150,740,000 ກີບ ໃຫ້ໂຊກດີມັ່ງມີເດີ. ນ້ຳໄຫຼ ໄຟສະຫວ່າງ ຫົນທາງສະດວກສະບາຍ. ນີ້ຄືວັດປ່ານາຄູນນ້ອຍ ເມືອງນາຊາຍທອງ ນະຄອນຫຼວງວຽງຈັນ. ອັນນີ້ກໍຄືຖະໜົນຫົນທາງທີ່ພະອາຈານໃຫຍ່ສີທົນ ເພິ່ນໄດ້ເຮັດໄດ້ທຳເນາະ. ເພິ່ນໄດ້ເຮັດກໍ ໂອ້ ພຸ້ນ ຍາວເຂົ້າຮອດໃນພຸ້ນ ແລ້ວກໍອີກດ້ານນອກເພິ່ນກໍກຳລັງເຮັດກຳລັງທຳ. ນີ້ຄືໄລຍະທີສອງທີ່ກຳລັງຈະເຮັດ ເພາະວ່າໄລຍະທີໜຶ່ງນັ້ນສຳເລັດແລ້ວ. ອັນນີ້ໄລຍະທີສອງເນາະ. ນີ້ກໍໄດ້ເຫັນພໍ່ແມ່ຄູບາອາຈານຕັ້ງອົກຕັ້ງໃຈສ້າງຖະໜົນຫົນທາງເຂົ້າວັດເຂົ້າວາ ພັດທະນາວັດວາພະພຸດທະສາສະໜາ ເພື່ອເປັນການໄປການມາຂອງອອກຕົນຍາດໂຍມກໍເດີນທາງສະດວກສະບາຍ. ຈະເລີນພອນອອກຕົນຍາດໂຍມ, ມື້ນີ້ກໍຖືວ່າພວກເຮົາໄດ້ມາສ້າງບຸນຮ່ວມກັນ ໂດຍການທອດຖວາຍຜ້າປ່າສາມັກຄີ. ຊຶ່ງກໍລວບລວມປັດໄຈແລ້ວກໍໄດ້ 150 ກວ່າລ້ານ, ແຕ່ກໍຍັງບໍ່ທັນຈົບ, ຍອດຍັງຈະຕື່ມຕໍ່ໄປອີກຮອດຕອນຄ່ຳເນາະ, ອາດຈະເກີນ 200 ຢູ່ເບິ່ງທ່າ. ອາດຕະມາພາບພ້ອມດ້ວຍຄະນະສົງກໍຂໍອະນຸໂມທະນາສາທຸການ ແລ້ວກໍຂໍອຳນວຍອວຍພອນໃຫ້ແກ່ບັນດາທ່ານທັງຫຼາຍ, ມີທ່ານອາຈານລິນເປັນຕົ້ນ ເປັນເຈົ້າພາບເຈົ້າສັດທາ.